ສະບາຍດີທຸກຄົນ, ພົບກັບອາຈານ ວີລະພົງ MK. ໃນບົດນີ້ເຮົາຈະມາຮຽນຮູ້ວິທີການຈັດຫຍໍ້ໜ້າ ແລະ ການຈັດຮູບແບບ ເພື່ອໃຫ້ເອກະສານຂອງເຮົາເປັນລະບຽບ ແລະ ອ່ານງ່າຍຂຶ້ນ. ການຈັດແນວຂໍ້ຄວາມເປັນສິ່ງສຳຄັນໃນການຈັດຮູບແບບຫຍໍ້ໜ້າ. ຖ້າເຮົາຕ້ອງການຈັດຂໍ້ຄວາມໃຫ້ຢູ່ຊິດຊ້າຍ, ເກິ່ງກາງ ແລະ ກະຊິດຂວາ, ເຮົາສາມາດເຮັດໄດ້ດ້ວຍການມາທີ່ປຸ່ມໂຮມ, ເລື່ອນຫາກຸ່ມພາຣາກຣາຟ. ຖ້າຕ້ອງການໃຫ້ຊິດຊ້າຍ ກະຄລິກໃສ່ທີ່ Align Left ຫຼື Ctrl L ຢູ່ໃນຄີບອດ ແບບນີ້ ຂໍ້ຄວາມຈະຢູ່ຊິດເບື້ອງຊ້າຍສຸດ. ຖ້າຕ້ອງການໃຫ້ເກິ່ງກາງ ກະມາທີ່ Center ຫຼື Ctrl E ໃນຄີບອດ ແບບນີ້ ຂໍ້ຄວາມຈະມາຢູ່ກາງ. ຖ້າຕ້ອງການໃຫ້ຢູ່ຊິດຂວາສຸດ ຫຼືວ່າຢູ່ທ້າຍສຸດ ກະມາທີ່ Align Right ຫຼື Ctrl R ຢູ່ໃນຄີບອດ ແບບນີ້ ຂໍ້ຄວາມກະຊິມາຢູ່ເບື້ອງຂວາມື. ໃນກໍລະນີທີ່ເຮົາມີຂໍ້ຄວາມຫຼາຍໆແບບນີ້ ແລະ ເຮົາຕ້ອງການໃຫ້ມັນຢູ່ເກິ່ງທັງດ້ານຊ້າຍ ແລະ ດ້ານຂວາສະເໝີກັນ, ເຮົາກະມາທີ່ Justify ຫຼື Ctrl J ຢູ່ໃນຄີບອດ ແບບນີ້ ເຫັນວ່າຂໍ້ຄວາມຈະສະເໝີກັນ ຊິດຊ້າຍ ແລະ ກະຊິດຂວາ ແບບນີ້.